ເພິ່ນມອບເງິນ ອັນແມ່ໃຫຍ່ໃຈດີກັບພໍ່ເພິ່ນກະບໍ່ໄດ້ບອກວ່າ ເງິນສ່ວນນີ້ເອົາໄປເຮັດຮ້ານເດີລູກເດີ ລາວກໍບໍ່ໄດ້ບອກວ່າ ອັນໃດທີ່ຈຳເປັນກະເອົາໄປໃສ່ກ່ອນ ລາວວ່າ ແຕ່ບາງວັນຢາກໄດ້ຮ້ານ ລາວກໍເລີຍສັ່ງໃໝ່. ເພິ່ນກໍບໍ່ໄດ້ບອກວ່າເຮັດຮ້ານ ຫຼືວ່າເຮັດອັນນັ້ນອັນນີ້ຫັ້ນນະ. ຊິເວົ້າງ່າຍໆ ຄືທາງຜູ້ໃຫຍ່ເພິ່ນນີ້ຝາກເງິນມານີ້ ກະບໍ່ໄດ້ວ່າລະບຸວ່າເງິນກ້ອນນີ້ຕ້ອງເຮັດຮ້ານຄ້າ. ແມ່ນ. ແຕ່ເພິ່ນຝາກມາໄວ້ ເອົາໄວ້ແຮໂຕ ໄວ້ໃຊ້ໃນຍາມຈຳເປັນ ຊີ້ບໍ່? ແມ່ນ. ແຕ່ວ່າທາງນ້ອງນັ້ນມີຄວາມໃຝ່ຝັນ ຫຼືວ່າຢາກມີຮ້ານຄ້າເປັນຂອງເຈົ້າຂອງ ຊີ້ບໍ່? ແມ່ນ. ກໍເລີຍ ເຖິງວ່າຊິເອົາໄວ້ ເງິນມັນກໍເບິດລະລະ ເຮົາບໍ່ມີແບບ ບໍ່ມີອີ່ຫຍັງແບບເປັນຂອງຕົວເອງຫັ້ນນະ. ໃຊ້ເງິນ ໃຊ້ເທົ່າໃດມັນກໍເບິດ ແບບ ແມ່ນ. ເຮົາຢາກໄດ້ຫຍັງເຮົາກໍສັ່ງໄວ້ກ່ອນ ຖ້າມັນບໍ່ມີກໍເອົາໄວ້ກ່ອນ ມື້ໃດມັນຄົບກໍຈຶ່ງເຮັດ. ຖືວ່າເປັນການດີ ສະໜັບສະໜູນຢູ່ພີ່ນ້ອງ. ວ່າມີຫຍັງ ແຕ່ວ່າທາງອ້າຍບໍ່ໄດ້ແກະໄດ໋ ເອົາມາແບບໃດກໍແບບນັ້ນເລີຍ ຫາທາງບໍ່ໄດ້ລະແກະມາໃຫ້ມື້ວານນີ້. ບໍ່ຮູ້ວ່າມີຫຍັງແດ່ທາງໃນນະ ອ້າຍຍັງບໍ່ໄດ້ເບິ່ງນຳ ທີ່ເຮົາໄດ້ເອົາຮັກຫວ່ານຮັກຢາມາໃຫ້ຮອບກ່ອນນະ ທີ່ວ່າມາຮັກສາເຈົ້າຕອນນັ້ນ. ໂດຍ ກໍດີ ເປັນຈັ່ງໃດແດ່ ຫຼັງຈາກທີ່ໄດ້ໃຊ້? ກໍດີແລ້ວ. ເຊົາແລ້ວ. ເຊົາແລ້ວ. ເຊົາບໍ່? ບໍ່ໄດ້ຄັນບໍ່ໄດ້ຫຍັງບໍ່? ບໍ່. ແລ້ວເວົ້າຂໍໂທດນຳອັນພາຍໃນເດ້ ທີ່ແມ່ເປັນຮອບກ່ອນນັ້ນ ຖືວ່າໄດ້ຜົນແມ່ນບໍ່? ແມ່ນ. ຢ່າຕົວະເຮົາເດ້. ບໍ່ ບໍ່ຕົວະ ອັນນີ້ມັນກໍ ໄດ້ຜົນເລີຍ. ອ້າວ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວຕູນເນາະ ປະທານປ້ອງ Channel ເດີພີ່ນ້ອງເດີ ນຳສະເໜີໂດຍບ່າວຕູນຄືເກົ່າຄືເດີມ ພົບເຈີກັນເນາະ ໃນຄລິບນີ້ກໍພໍດີທາງບ່າວຕູນກໍໄດ້ເຂົ້າມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ ຄືມາຫາທາງນ້ອງຫົວເພິ່ນ ກະຄືທາງບ່າວຕູນໄດ້ເວົ້າໄດ້ບອກຫຼາຍໆຄລິບເນາະ ກ່ອນບ່າວຕູນຈະຂຶ້ນມານີ້ເນາະ ອາດຈະຮູ້ກັນດີພີ່ນ້ອງເອີຍ ມາມື້ນີ້ກໍ ໂອ້ ຄືຈັ່ງວ່າປ່ຽນແປງໄປຫຼາຍແລ້ວເດ້ເນາະ ໝາກຕົງໝາກແຕງເພິ່ນນີ້ກໍ ເພິ່ນຫາໄປກິນແລ້ວ ສູ່ກິນແລ້ວຍົກໜຶ່ງພີ່ນ້ອງເອີຍ ບຸກກໍມາອີກບາດນີ້ ຊິເຂົ້າໄປເບິ່ງກ່ອນ ຕອນບ່າວຕູນມາຊ່ວງນັ້ນນັ້ນ ຍັງບໍ່ທັນໄດ້ໃຫຍ່ຊ້ຳເນາະ ກຳລັງຂຶ້ນເປັນພຸ່ມຫັ້ນນະ ແລະ ກຳລັງໃສ່ຫຼອກວ່າຊັ້ນຊະ ມາອີກມື້ນີ້ເກືອບຈະບໍ່ໄດ້ກິນພີ່ນ້ອງເອີຍ ເນື່ອງຈາກວ່າຂາຍນຳບໍ່ ຫຼືວ່າຈັ່ງໃດ ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງ ຢູ່ໃນພຸ້ນ ໂກ້ງໂກ້ຍຢູ່ທາງນັ້ນກໍໄດ້ເນາະ. ໂອ້ຍ ອາກາດຮ້ອນແທ້ໆ. ຍັງເຫຼືອຢູ່ບໍ່ຫົວ? ສະບາຍດີ. ເຈົ້າ ສະບາຍດີລະ. ຍັງເຫຼືອຢູ່ບໍ່? ບໍ່ ແຕ່ວ່າໝາກເນາະເຮີ້ຍເນາະ ປ້າ ຄືຈັ່ງວ່າລົກແທ້ໆ ເປັນ ຮະ? ວ່າປິດກິນຄູ່ມື້. ປິດກິນຄູ່ມື້. ໄດ້ຂາຍຢູ່ບໍ່ເນາະ? ບໍ່ໄດ້ຂາຍ. ກິນຢ່າງດຽວແມ່ນບໍ່? ແມ່ນ. ມັນຄືເປັນສີແນວນີ້? ມັນຕ້ອງເປັນສີນັ້ນ. ບໍ່? ມັນຢູ່ນຳພັນມັນບໍ່? ແມ່ນ. ຫາກແຕ່ວ່າເບິ່ງຄັກໆນີ້ ຄ້າຍໆໝາກແຕງແກ່ເນາະ. ແມ່ນ. ແຕ່ວ່າມັນອ່ອນເດ້ພີ່ນ້ອງເອີຍ ມາຊ່ວງນັ້ນຍັງກຳລັງອັນນັ້ນຢູ່ເນາະ ກຳລັງແບບວ່າ ມາຮອບນີ້ຊິເບິດແລ້ວ ເກືອບບໍ່ໄດ້ກິນ. ໂອ້ຍ ພີ່ນ້ອງ ຄືເວົ້າແຫຼະ ໄວເນາະ. ມີໂຄງການຈະປູກໃໝ່ຢູ່ບໍ່ນີ້? ໃຫ້ມັນຕາຍເບິດນີ້ແລ້ວກໍວ່າຊິປູກໃໝ່. ໃຫ້ມັນຕາຍ ໃຫ້ມັນຕາຍກ່ອນ. ແມ່ນ. ແລ້ວຄ່ອຍຮື້ອອກ ແລ້ວກໍເອົາມິດມັນມາປູກໃໝ່. ແມ່ນ. ໝາກຖົ່ວບໍ່ມີເນາະເຮີ້ຍ. ປູກມັນບໍ່ງາມ ໝາກຖົ່ວ. ໝາກຖົ່ວນະ. ແມ່ນ. ມັນບໍ່ຂຶ້ນ. ແມ່ນ ປູກຢູ່ສວນນັ້ນ. ເອົາເນາະ ກະພໍດີແຫຼະ ຄືຈັ່ງວ່າເຫັນ ອັນນີ້ພີ່ນ້ອງ ໂອ້ ເກືອບຢຽບໝາກຖົ່ວເນາະ ອັນໝາກພິກເນາະ ອັນວ່າໃນຄລິບອາຈານລາວ ຄືຈັ່ງວ່າອັນນັ້ນບໍ່ ອັນຈະເປີດຮ້ານຄ້າບໍ່? ໂດຍ. ຢາກຂາຍເຄື່ອງ. ໂດຍ. ອ່ະ ຂໍອະນຸຍາດນີ້ໄມໜ້ອຍລະ. ຢາກຂາຍເຄື່ອງວ່າຕິ. ໂຕຖະໜັດໃນດ້ານໃດນະ? ແບບໃດ ປະເພດຂາຍຂອງຊຳບໍ່? ເຂົ້າຕົ້ມຂະໜົມຊີ້ບໍ່? ແມ່ນ. ໜິບຂຶ້ນເທິງກໍໄດ້ຫຼາຍ ຢ້ານວ່າມັນອັນນັ້ນ. ໂອເຄ. ໃສ່ມັນໜິບບໍ່ໄດ້ ເນາະ. ຫາໝ່ອງໜິບກໍບໍ່ໄດ້ບາດນີ້ ແລ້ວກັນ. ໂອ້ຍ ເນາະ. ວາງກ່ອນ ວາງກ່ອນ ໝາກແຕງເຮົານັ້ນ. ບໍ່ໄດ້ມາດົນເຕີບພີ່ນ້ອງ ທາງບໍ່ຕຸນກໍໄດ້ ຂຶ້ນມາຕັ້ງແຕ່ຮອບກ່ອນໆພຸ້ນແຫຼະ. ເບິ່ງລະ ຊິຖາມມັນກ່ອນ ເປັນແນວໃດ. ກໍເພາະວ່າບໍ່ຕຸນເຫັນໄມ້ນະພີ່ນ້ອງເອີຍ ກອງເຄັ່ງຢູ່ໃນຕະລ່າງເພິ່ນນະ. ຢາກຂາຍເຄື່ອງວ່າຕິ. ໂດຍ. ຂາຍເຄື່ອງຊຳນີ້ບໍ່? ໂດຍ. ເຂົ້າຕົ້ມຂະໜົມນີ້. ແມ່ນ. ກໍເປັນການດີພີ່ນ້ອງເອີຍ ຖືວ່າເປັນອີກວິທີໜຶ່ງເນາະ ໃນການຈະເປີດຮ້ານຄ້າຮ້ານຂາຍນີ້ກໍຢູ່ໃນບ້ານໃນເຮືອນເດ້ ແລ້ວກໍບໍ່ໄດ້ໄປທາງໃດ. ໂດຍ. ຢູ່ເຮືອນຢູ່ນຳແມ່ເນາະ ຢູ່ກັບແມ່ສອງຄົນເນາະຕອນນີ້ ກັບນ້ອງຊາຍ. ນ້ອງຊາຍເນາະ. ໂດຍ. ນ້ອງເຈົ້າຜູ້ໜຶ່ງນີ້ຂຶ້ນວຽງແລ້ວ. ແມ່ນ. ໄປແລ້ວທາງນ້ອງຈັນເພິ່ນ. ແຕ່ບັດນີ້ຕຽມສັ່ງໄມ້ສັ່ງຕອກມານີ້ ເປັນແນວໃດ ຄວາມຄືບໜ້າເພິ່ນມີເພີ່ມຕື່ມບໍ່ ຫຼືວ່າແນວໃດ? ໂດຍ ມື້ວານນີ້ກະບ່າວລາວມາສົມທົບອີກ ອັນ 5 ລ້ານ. ບໍ່? ໂດຍ. ຮອບກ່ອນຈັກລ້ານ? ຮອບກ່ອນ ຮອບກ່ອນນັ້ນ 10 ລ້ານ. ແລະນ້ອງກໍວ່າຊິສັ່ງອັນເສົາກັບອັນດິນບລັອກ. ເສົານີ້ເປັນເສົາປູນຫຼືເສົາໄມ້? ເສົາປູນ ເສົາດິນ. ເສົາປູນນີ້ເນາະ. ໂອ້ຍ ຄັນຄໍເດີພີ່ນ້ອງ. ເສົາປູນ ເອົາແບບພໍດີກະທັດລັດນີ້ເນາະ. ອັນໄມ້ນີ້ ຢູ່ໃນຕະລ່າງນີ້ຊື້ເບິດເທົ່າໃດນີ້? ເຈົ້າບໍ່ເປັນຄົນສັ່ງ? 4 ລ້ານ. ແມ່ນ. ຊື້ຢູ່ໃນໃສ? ອັນໃນໂຮງງານມັນເລີຍບໍ່? ບໍ່ ອັນສັ່ງຄົນໃນບ້ານນີ້ ອັນໃຫ້ເພິ່ນມາຕັດໃຫ້. ໃຫ້ເພິ່ນຫາມາໃຫ້ບໍ່? ແມ່ນ. ເພິ່ນໄປຕັດອັນຢູ່ປ່າ ເພິ່ນເລື່ອຍເອງ. ເລື່ອຍເອງ. ແມ່ນ ອັນໂຕໃດບໍ່ງາມກະປ່ຽນ. ໃຫ້ເພິ່ນຕັດໃໝ່. ເຈົ້າເບິ່ງເອງ? ແມ່ນ. ເປັນຄົນສັ່ງ? ແມ່ນ. ເລືອກເອງ? ແມ່ນ. ຈ່າຍເອງເລີຍ? ຍັງບໍ່ທັນໄດ້ຈ່າຍເງິນ. ເອົ້າ ຍັງຢູ່ບໍ່ຊັ້ນ? ເພາະວ່າອັນໂຕອັນມັນບໍ່ງາມນີ້ ນ້ອງຍັງບໍ່ທັນໄດ້ເລືອກເດ້ ໃຫ້ເພິ່ນໄປຕັດເອົາໃໝ່. ໂອ້ ຍັງບໍ່ຄົບ. ຈັກເສັ້ນ? 40. 40. ແມ່ນ. ໂຕໄມ້ສີ່ແປດນີ້ບໍ່? ແມ່ນ. ເອົາເນາະ ຮູ້ແລ້ວບໍ່ຂະໜາດວ່າຊິເຮັດຊ່ຳໃດ? ຮະ? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ເຮົາຕ້ອງຮູ້ເດ້ເຮີ້ຍເນາະ. ຕ້ອງຮູ້ເດ້ວ່າຊິເອົາຂະໜາດຊ່ຳໃດ ຊິເຮັດນ້ອຍຫຼືເຮັດໃຫຍ່ຫັ້ນນາ. ກໍວ່າຊິເຮັດອັນພຽງນີ້ ແລ້ວກໍຮອດພຸ້ນ. ຢູ່ໃນວັງອັນນີ້ບໍ່? ແມ່ນ. ດິນໂຕນີ້? ແມ່ນ. ມື້ເຊົ້ານີ້ກໍໃຫ້ນ້າບ່າວເພິ່ນແທກແລ້ວ. ແທກແລ້ວ? ແມ່ນ. ຈັກແມັດ? ຫາ ຈັກແມັດຄູນຈັກແມັດ? ບໍ່ຮູ້. ນັ້ນ ບໍ່ໄດ້ເດ້ເນາະ. ຮ້ານຄ້າເຈົ້າຂອງເທື່ອວ່າ ໃຫ້ເພິ່ນຈົດໄວ້ໃນປຶ້ມຫັ້ນ ແລ້ວກໍໄປສັ່ງໄມ້ຢູ່ບ້ານ ອັນ ໄປສັ່ງດິນບລັອກ ອັນ ຢູ່ບ້ານດົງຫັ້ນ. ລາງເທື່ອບັດເຮັດອັນຮ້ານຄ້າແນມເບິ່ງມັນງາມ ພັດໝູ່ມາເຫັນ ພັດຢາກໄດ້ແບບຢ່າງ ຖາມຂະໜາດ ບໍ່ຮູ້ ຕາຍແລ້ວ. ເຮີ້ຍ ອັນຮ້ານຄ້າໂຕ ອັນຄວາມກວ້າງຄວາມຍາວມັນເທົ່າໃດນີ້ ຢາກເຮັດນຳເດ້ ຂະໜາດຊ່ຳນີ້ງົບເບິດເທົ່າໃດຫັ້ນເດ້. ມັນຊິບໍ່ງຸ້ມງຸ້ມງຸ້ມໄປບໍ່? ຈັ່ງວ່າແຫຼະ ອັນນີ້ກໍລືມເລີຍ ໄດ້ເດ້ເນາະ. ເທື່ອໝູ່ຢາກໄດ້ເປັນແບບຢ່າງເດ້ ຊະເວາະເນາະ. ຂະໜາດ 2 ແມັດ 50 ຄູນ 3 ແມັດ ກໍເບິດງົບເທົ່າໃດ ຊ່ຳນີ້ພໍດີງາມ. ງົບມັນບໍ່ບານປາຍ ເພື່ອເພິ່ນຢາກເຮັດກໍມີເນາະ. ຫາກແຕ່ວ່າທາງອາຈານລາວເນາະ ເພິ່ນໄດ້ຖືວ່າໄດ້ນຳເງິນກ້ອນແລກເລີຍເນາະ. ໂດຍ. ທີ່ຈະເປັນໂຕນຳຮ່ອງເລີຍກໍວ່າໄດ້ນະພີ່ນ້ອງເອີຍ. ຮ້ານຄ້ານ້ອງເພິ່ນ ຖືວ່າທາງອາຈານລາວ ລາວອັນມອບເງິນໃຫ້ນ້ອງເລີຍແມ່ນບໍ່? ໂດຍ. ໂອ້. ເພິ່ນມອບເງິນ ອັນແມ່ໃຫຍ່ໃຈດີກັບພໍ່ເພິ່ນກໍບໍ່ໄດ້ບອກວ່າ ເງິນສ່ວນນີ້ເອົາໄປເຮັດຮ້ານເດີລູກເດີ ລາວກໍບໍ່ໄດ້ບອກວ່າ ອັນໃດທີ່ຈຳເປັນກໍເອົາໄປໃສ່ກ່ອນ ລາວວ່າ ແຕ່ນ້ອງວັນຢາກໄດ້ຮ້ານ ລາວກໍເລີຍສັ່ງໄມ້. ເພິ່ນກໍບໍ່ໄດ້ບອກວ່າເຮັດຮ້ານ ຫຼືວ່າເຮັດອັນນັ້ນອັນນີ້ຫັ້ນນະ. ຊິເວົ້າງ່າຍໆ ຄືທາງຜູ້ໃຫຍ່ເພິ່ນນີ້ຝາກເງິນມານີ້ ກໍບໍ່ໄດ້ວ່າລະບຸວ່າເງິນກ້ອນນີ້ຕ້ອງເຮັດຮ້ານຄ້າ. ແມ່ນ. ແຕ່ວ່າເພິ່ນຝາກມາໄວ້ ເອົາໄວ້ແຮໂຕ ໄວ້ໃຊ້ໃນຍາມຈຳເປັນ ຊີ້ບໍ່? ແມ່ນ. ແຕ່ວ່າທາງນ້ອງນັ້ນມີຄວາມໃຝ່ຝັນ ຫຼືວ່າຢາກມີຮ້ານຄ້າເປັນຂອງເຈົ້າຂອງ ຊີ້ບໍ່? ແມ່ນ. ກໍເລີຍ ເຖິງວ່າຊິເອົາໄວ້ ເງິນມັນກໍເບິດລ້າໆ ເຮົາບໍ່ມີແບບ ບໍ່ມີອີ່ຫຍັງແບບເປັນຂອງຕົວເອງຫັ້ນນະ. ໃຊ້ເງິນ ໃຊ້ເທົ່າໃດມັນກໍເບິດ ແບບ ແມ່ນ. ເຮົາຢາກໄດ້ຫຍັງເຮົາກໍສັ່ງໄວ້ກ່ອນ ຖ້າມັນບໍ່ມີກໍເອົາໄວ້ກ່ອນ ມື້ໃດມັນຄົບກໍຈຶ່ງເຮັດ. ຖືວ່າເປັນການດີ ສະໜັບສະໜູນຢູ່ພີ່ນ້ອງເອີຍ ກໍດີເນາະ ທີ່ນ້ອງເພິ່ນຄິດແບບວ່າຢາກມີຮ້ານຄ້າເປັນຂອງເຈົ້າຂອງ ແລະເຮົາກະຊິໄດ້ຂາຍເຄື່ອງຂາຍຂອງເນາະ ກະຊິໄດ້ມີລາຍໄດ້ນຳແດ່ ແລະກະຊິໄດ້ຢູ່ກັບແມ່ກັບນ້ອງເນາະ. ໂດຍ. ເປັນການດີແລ້ວນ້ອງເອີຍ ຖືວ່າໃຊ້ເປັນປະໂຫຍດສຸດລະ ເພາະວ່າຖ້າວ່າເຮົາໄດ້ ຄືນ້ອງເພິ່ນເວົ້າຫັ້ນແຫຼະ ແບບວ່າຖ້າວ່າເອົາໄວ້ໃຊ້ມັນກະເບິດໄປຊື່ໆ. ແມ່ນ. ຖ້າວ່າເຮົາເອົາມາ ໃຊ້ເງິນໄປເທົ່າໃດມັນກໍບໍ່ພໍ. ແມ່ນ. ເລື່ອງວ່າຢາກໄດ້ ອັນນັ້ນກໍຢາກໄດ້ ອັນນີ້ກໍຢາກໄດ້ ກໍເບິດໄປລ້າໆ. ໂຕນີ້ແຫຼະ ຮ້ານຄ້າແຫຼະ ຄືແຫຼະນ້ອງເອີຍ ເຫັນດີນຳ ຂາຍພວກເຂົ້າຕົ້ມຂະໜົມ ແນວຢາກແນວກິນເນາະ. ໂດຍ. ຍາມມັນຮ້ອນຊີ້ ກໍມີໄອເດຍກໍຂາຍນ້ຳປຸງນ້ຳປັ່ນເນາະ. ແມ່ນ. ມັນໄດ້ຂາຍຢູ່ແລ້ວພີ່ນ້ອງເອີຍ ອາກາດຮ້ອນໆແນວນີ້ນະ. ເປັນຢູ່ບໍ່ເຮັດນ້ຳປັ່ນ? ບໍ່ເປັນກໍຊິຮຽນເອົາ. ບໍ່ເປັນກໍຕ້ອງຮຽນເນາະ. ໂດຍ. ແຕ່ໃຈມັກຢູ່ລະວ່າໃນການຄ້າການຂາຍ? ມັກ. ມັກຢູ່ເນາະ. ແມ່ນ. ຄວາມຝັນຂອງ ບໍ່? ແມ່ນ. ຄວາມຝັນເລີຍແມ່ນບໍ່? ແມ່ນ ກັບນ້ອງສາວ ນ້ອງສາວເຂົາໄປກັບແມ່. ວ່າຂາຍເຄື່ອງຂາຍຫຍັງນີ້ພີ່ນ້ອງເອີຍ ເຖິງແມ້ວ່າກຳໄລມັນອາດຈະບໍ່ຫຼາຍ ແຕ່ກະຢ່າມັນເນາະ. ໂດຍ. ເຮົາກະເກັບຫອມລອມລິບໄປຫັ້ນແຫຼະ ຄ່ອຍໆທະຍອຍ ແລ້ວມັນກະເຕີບໂຕໄປເອງມັນດອກ. ໂດຍ. ເນາະ. ແຕ່ວ່າເສົານີ້ຊ່າງຈັກເສົາ? ສີ່ຕົ້ນ. ສີ່ເສົາສີ່ຕົ້ນເນາະ. ຄຳສີ່ເສົາສີ່ຕົ້ນນີ້ ຂະໜາດນີ້ກະບໍ່ ເຮືອນເຈົ້ານີ້ 2 ແມັດ 50 ບໍ່ນີ້? ແມ່ນ. ຫ້ອງໜຶ່ງນີ້ເນາະ ເບິ່ງນີ້ເດ້ພີ່ນ້ອງ ບໍ່ຮອດດອກ 3 ແມັດບໍ່ຕູນ ຫຼືວ່າຮອດບໍ່? ບໍ່ຮອດ 2 ແມັດ 5. ອໍ ຄຳເສົາສີ່ຕົ້ນນີ້ກໍຊິປະມານນີ້ແຫຼະ ຄວາມກວ້າງຄວາມຫຍັງມັນນະ ແຕ່ວ່າກໍ່ເນາະ. ອັນກໍ່ເຄິ່ງໜຶ່ງ ອັນໃສ່ແປ້ນໄມ້ສະຫຼາເຄິ່ງໜຶ່ງ. ໂອ້ ແບບກໍ່ຂຶ້ນມາພຽງນີ້ ປະມານແອວ. ແມ່ນ. ສ່ວນທີ່ເຫຼືອກໍໃສ່ ໄມ້ສະຫຼາເອົາ. ໄມ້ສະຫຼາເອົາ. ເພາະວ່າຊິກໍ່ໄປເບິດກະບໍ່ມີເງິນຊິໃສ່ໄມ້ສະຫຼາເອົາ. ຊິເວົ້າງ່າຍໆ ນະ ຕອນນີ້ນະແມ່ນ ວ່າຊິໃສ່ອັນແປ້ນໄມ້ສະຫຼາໝົດກະຢ້ານອັນນັ້ນແບບງົວມັນຍັງຕຳ ຢ້ານມັນແຕກຫັ້ນນະ ແຕ່ຫຼຸມມັນ ແລ້ວກະນ້ຳອີກ ກໍເລີຍວ່າຊິກໍ່ຂຶ້ນມາພຽງນີ້ ແລ້ວກະຊິເອົາແປ້ນໄມ້ສະຫຼາຂຶ້ນໄປອີກ. ແມ່ນ ເຫັນດີນຳຢູ່. ອັນນີ້ເວົ້າດ້ວຍຄວາມທີ່ວ່ານັ້ນພີ່ນ້ອງເອີຍ ຖ້າວ່າເຮົາໃສ່ໄມ້ຜາໂຊລາເບິດນີ້ ຄວາມສວຍງາມ ງາມຢູ່ກໍຈິງ ແຕ່ວ່າຄວາມແຂງແຮງ ຄວາມທົນທານເພິ່ນເນາະ. ໂດຍ. ພໍດີໜຶ່ງມາມັນກໍຢູ່ຕ່ຳຫັ້ນນະ. ແມ່ນ. ຄືເຫັນໄດ໋ພີ່ນ້ອງເອີຍ ນີ້ ອັນນີ້ມັນຢູ່ສູງຊີ້ເດ້ນີ້ ຖ້າຫາກວ່າຢູ່ຕ່ຳນີ້ເນາະ ເດັກນ້ອຍເນາະ. ແມ່ນ. ມັນຈັ່ງເທື່ອພັດຫຍອກກັນໄມ້ຍ່າງເລາະອ້ອມ ຈັບໄມ້ ຈັບຫຍັງ ຈັບໄມ້ ດຶກຂີ້ດິນໃສ່ພັດມັນແຕກງ່າຍຫັ້ນນະ. ໂທດເພິ່ນບໍ່ໄດ້ເນາະ. ແມ່ນເດັກນ້ອຍເດ້. ເອົາຄວາມແຂງແຮງຄຸນນະພາບມັນວ່າຊັ້ນຊະ ກໍດີຢູ່ ກໍ່ຂຶ້ນເຄິ່ງໜຶ່ງ ແລ້ວກະສ່ວນທີ່ເຫຼືອກໍໃສ່ໄມ້ຜາເຊີລາກໍໄດ້. ຫຼືວ່າມີງົບມີຫຍັງກໍແມ່ນກໍ່ໃສ່ອັນນັ້ນເລີຍ ບລັອກເຕັມເລີຍ. ໄປ ວ່າແລ້ວກໍໄປເບິ່ງກ່ອນພີ່ນ້ອງເອີຍ ມັນຍັງບໍ່ເຫັນພາບ ທາງບໍ່ຕູນກໍຢືນລົມເຕີບ ດົນເຕີບ. ໝາກແຕງວ່າຊັ້ນເນາະ. ໂອເຄພີ່ນ້ອງເອີຍ ນີ້ບໍ່ລະ ເຈົ້າຊິເອົາໝ່ອງນີ້ເລີຍບໍ່? ໂດຍ. ຫັນໜ້າອອກທາງເລີຍແມ່ນບໍ່? ແມ່ນ. ເປັນການດີແລ້ວນີ້ພີ່ນ້ອງເນາະ ຫັນໜ້າອອກມາພີ້ ສະໄຕລ໌ຊົງໂມເດີນນະ ເບິ່ງນີ້ ແມ່ນບໍ່? ຊົງໂມເດີນແມ່ນບໍ່? ກໍບໍ່ຮູ້ ແຕ່ວ່າອັນນະ ຖາມນ້າບ່າວເພິ່ນວ່າ ຖ້າວ່າຊິເຮັດອັນຕັດໂມເດີນນັ້ນຕ້ອງມີຫົກເສົາ. ອໍ ເພາະວ່າຊິເຮັດກະເທີບຢູ່ ອອກມານອກພີ້ເດ້. ໄມ້ອັນນີ້ເນາະ ເຈົ້າສັ່ງມາເນາະ. ໂດຍ. ກໍງາມຢູ່ພີ່ນ້ອງ. ອັນນີ້ເພິ່ນຜ່າເອງເລີຍແມ່ນບໍ່? ແມ່ນ. ຍາວ 4 ແມັດ. ແມ່ນ. ຕົວໃດມັນບໍ່ງາມ ເພິ່ນວ່າສາມາດປ່ຽນໄດ້ແມ່ນບໍ່? ແມ່ນ. ຕົວນີ້ແບບມັນແຕກແບບນີ້ ກໍປ່ຽນໄດ້. ຕົວນີ້ນີ້ຄືບໍ່ເອົາຕົວນີ້ເນາະ. ໂດຍ. ບໍ່ຜ່ານແລ້ວຕົວນີ້ ມັນບໍ່ຄ່ອຍແຮັບປີ້ປານໃດ. ຫາກແຕ່ວ່າລຸງອີ່ຫຍັງເຈົ້າ ອັນລະບ່າວບໍ່ເຈົ້າເວົ້ານະ? ອັນຕັດໄມ້ນີ້. ບໍ່ ອ້າຍຄົນໃນບ້ານນີ້. ອໍ ຈັກເສັ້ນທີ່ບໍ່ໄດ້? ຍັງບໍ່ທັນໄດ້ເລືອກ. ຍັງບໍ່ທັນໄດ້ເລືອກຢູ່. ແມ່ນ. ປະມານ 4-5 ເສັ້ນນີ້ແຫຼະ ບໍ່ງາມເນາະ ໃຫ້ເພິ່ນຕັດມາ. ຕົວນີ້ກໍບໍ່ງາມ. ເພາະວ່າຕາມທີ່ບໍ່ຕູນເບິ່ງນີ້ ໜຶ່ງ ຕົວນີ້ຈັກຊິແມ່ນຈັກແມັດນີ້ເນາະ ໜຶ່ງ ອັນນີ້ທີ່ວ່າເຮົາແນມແບບວ່າ ອັນນີ້ ໜຶ່ງ ສອງ ສອງ ຕົວນີ້ ສາມ ຕົວນີ້ ຕົວນີ້ກໍບໍ່ງາມ ນະ. ເຈົ້າພິກເບິ່ງດູ ເຈົ້າຍັງບໍ່ໄດ້ເບິ່ງໄມ້ບໍ່? ຍັງ. ເບິ່ງນີ້ ແລ້ວກໍຢູ່ລຸ່ມ ນຳລຸ່ມນຳ. ໜຶ່ງ ສອງ ສາມ ຕົວນີ້ແມ່ນເພິ່ນແຖມສອງອັນ. ອໍ ໂຕເພິ່ນແຖມບໍ່? ແມ່ນ. ເວົ້າງ່າຍໆກໍແມ່ນໂຕດີໆແນ່ເນາະ ຕົວນີ້ຄັກຢູ່ພີ່ນ້ອງເອີຍເນາະ. ເອົາ ຖືວ່າເປັນການດີແຫຼະ ເປີດຢູ່ນີ້ເນາະ. ໂດຍ. ໃຊ້ແມ່ນບໍ່ຮອຍຂີດນີ້ນະ? ແມ່ນ. ຂີດໄປຮອດໃສ ລົງຮອດພຸ້ນບໍ່? ແມ່ນ ຮອດບ່ອນພຸ້ນ. ອໍ ຕົກພີ້ເລີຍບໍ່ນະ? ຢູ່ນີ້ ເສົາໜຶ່ງ ໄປຮອດພຸ້ນ ພຸ້ນ ເສົາໜຶ່ງ. ແມ່ນ. ໂຍກໄປເບິ່ງດູບາດ ຮອດພີ້. ປາດໂທ້ ຊົງແບບໃດເຮີ້ຍນີ້? ບໍ່ຮູ້ຄືກັນ ເນາະ ມັນຄືຫ່າງແທ້. ບໍ່ຕູນ ຖ້າວ່າອັນນັ້ນຢ້ານມັນເອັນນະພີ່ນ້ອງ ໄລຍະມັນນະ ກໍຊິວ່ານີ້. ໂອ້ ເພງ ຈັກລາວເຮັດກິນຫຍັງເນາະ ຍາຍທາງນັ້ນກໍໄດ້. ເຮັດກິນຫຍັງແມ່? ໂອ້ຍ ມາຍາມໃດກໍມີແຕ່ເຮັດແນວຢາກແນວກິນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເອົາ ພໍດີລະຊັ້ນ ມາພີ້ມາ ມາອັນເຂົ້າຮົ່ມກ່ອນ ອັນນີ້ ມາຮອດຈອດເຖິງແລ້ວ. ໂດຍ. ທາງພໍ່ກັບແມ່ເພິ່ນຝາກມາຫາເຈົ້າ. ຮອດແລ້ວ ມີແຕ່ວ່າແກະເບິ່ງວ່າມີຫຍັງ ແຕ່ວ່າທາງອ້າຍບໍ່ໄດ້ແກະນະ. ເອົາມາແບບໃດກໍແບບນັ້ນເລີຍ. ຫາທາງບໍ່ໄດ້ລະແກະມາໃຫ້ມື້ວານນີ້. ບໍ່ຮູ້ວ່າມີຫຍັງແດ່ທາງໃນນະ ອ້າຍຍັງບໍ່ໄດ້ເບິ່ງນຳ. ພໍ່ພິລົມ ພີ່ນ້ອງເອີຍ. ເອົາໄວ້ເນາະ ເຈົ້າ ສະບາຍດີ. ພໍ່ພິລົມເພິ່ນເນາະ ທາງພໍ່ລາວກໍຝາກເຄື່ອງມາໃຫ້ ບໍ່ຮູ້ວ່າມີຫຍັງແຫຼະ ທາງບ່າວຕູນບໍ່ໄດ້ແກະເບິ່ງ. ແຕ່ດົນແລ້ວພີ່ນ້ອງເອີຍ ບ່າວຕູນກໍຈັດສັນເວລາຂຶ້ນມາຢູ່ເນາະ ແລ້ວກໍມື້ນີ້ກໍໄດ້ຖືໂອກາດມາມອບໃຫ້ກັບນ້ອງເພິ່ນ ແລ້ວກໍບ່າວຕູນເອົາຂຶ້ນມາຮອດແລ້ວ. ຈັກຊິມີຫຍັງໄດ້ຫຼາຍ ແຕ່ວ່າຄຳວ່າແນວມັນບູດມັນເນົ່ານີ້ກໍຈະເນົ່າແລ້ວອ້າຍວ່າ. ມີແນວກິນບໍ່? ຈັ່ງວ່າເດີເຮີ້ຍ. ບໍ່. ເສື້ອຜ້າບໍ່ນະ? ໂອ້ ເສື້ອກັນໜາວ ເສື້ອກັນໜາວ. ໂອ້ ເປັນຖົງເສື້ອຜ້າໂຕນີ້ເນາະ. ໂຕນີ້ເດ້ ອໍ ແມ່ລາວ ພໍ່ກັບແມ່ລາວແພັກຢ່າງດີ. ໂອ້ ເປັນຫວານອັນນີ້. ບ້ານນີ້ລະວ່າຊິຕັດໃຫ້ ຈະແມ່ນບໍ່ຈັກ. ໂຕນີ້ກໍແມ່ນ ໂຕນີ້ກໍແມ່ນຄືກັນ. ມີຊື່ຢູ່ບໍ່ ອັນ ວ່າ ເບິ່ງດູຫັ້ນນະ. ມີບໍ່? ນ້ອງຫົວ ໂອເຄ. ອ່ານເບິ່ງດູລະ. ກາວເຄືອແດງນຳ ເນາະ ແມ່ນຫຍັງ? ກາວເຄືອແດງ ຈະອ່ານວ່າແນວໃດ? ບຳລຸງເລືອດ. ຖືກຕ້ອງ ກາວເຄືອແດງບຳລຸງເລືອດ. ກາວເຄືອຂາວບຳລຸງຮ່າງກາຍຜູ້ຍິງ. ອໍ ໂຕນີ້ເນາະ ເປັນກາວເຄືອແດງ ກາວເຄືອຂາວ ບຳລຸງເລືອດ. ໃຜເປັນໂຕນີ້? ອັນພໍ່ເພິ່ນຝາກມາໃຫ້ນະ. ໃຫ້ເຈົ້າບໍ່? ແມ່ນ. ໂອ້ ໂອເຄ ໂອເຄ. ເອົາ ກໍຖືວ່າມາຮອດຈອດເຖິງແລ້ວລະພີ່ນ້ອງເອີຍເນາະ. ໃຜຊິບໍ່ແກ່ມາໜັກ ໆ ນີ້ແຫຼ້ວ. ຍັງເຮີ້ຍ ຈັກຊິແມ່ນຫຍັງ? ບໍ່ແມ່ນຕິມັນ. ອອກງອກເລີຍລະ ແຕກແລ້ວນະ. ປູກກໍໄດ້ເດ້ນີ້ເນາະ. ມັນ ມັນກໍມັນ. ຮະ? ມັນບໍ່ຈັກ. ມັນບໍ່? ເພິ່ນໄດ້ຂຽນໄວ້ຢູ່ບໍ່ລະ? ເວົ້າໄປແລ້ວບາດນີ້ວ່າ ມັນບໍ່ຊະ? ໂອ້ ນີ້ໆໆ ເບິ່ງດູ ມັນຍັງເພິ່ນຂຽນໄວ້ຢູ່ນະ. ເບິ່ງນຳແມ່ເດີ. ເຈົ້າ ເຈົ້າ ມັນແຕກງອກນຳໄດ໋. ນີ້ໃນກາເຟ. ໃນກາເຟບໍ່? ໃນກາເຟ ແມ່ນບໍ່ລະ? ໝາກກາເຟບໍ່? ໃນກາເຟເນາະ. ເອີ ອໍ ມັນອັບແລ້ວນີ້ເນາະ. ຕ້ອງເອົາໄປຕາກແດດເນາະ. ກາເຟບໍ່ນີ້? ແມ່ນ. ບໍ່ມີຮອດໜອນ. ແມ່ນບໍ່? ກາເຟບໍ່? ແມ່ນ. ເອີ ມີແຕ່ເອົາໄປຕາກແດດໃຫ້ມັນແຫ້ງເທົ່ານັ້ນແຫຼະ ເພາະວ່າທາງອ້າຍບໍ່ຮູ້ວ່າເພິ່ນເຮັດແບບໃດອັນນີ້ນະ. ໂດຍ ດຽວນ້ອງຊິໂທຫາພໍ່. ເອີ ລອງໂທຖາມເບິ່ງພໍ່ເພິ່ນກໍໄດ້ ວ່າເຮັດແບບໃດ ຮັກສາແບບໃດຫັ້ນນະພີ່ນ້ອງ. ເພາະວ່າທາງນ້ອງເພິ່ນໄດ້ລົມກັບພໍ່ເພິ່ນຢູ່. ມັນເນາະ. ຈັກແຫຼ້ວ. ແມ່ນບໍ່ລະມັນ? ຢາກຄືຫົວຫຍັງວ່າຢູ່ໃນໂຄກຫັ້ນນະ ທີ່ມັນຂຶ້ນເປັນຕຸ່ມເປັນຕຸ່ມໃນເຄືອຫັ້ນນະ. ເອີ ໜ້າຈະແມ່ນມັນ. ມັນມົກນີ້ ມັນມົກນີ້ບໍ່? ເວົ້າໄປແລ້ວ. ລອງຄິດວ່າ ໄດ້ລອງຫຍິບເບິ່ງດູ. ຈະຄືກອຍຄືຫຍັງນີ້. ໂຕນີ້ນີ້ຊິເປັນບ້ານຫຍັງໂຕນີ້? ເພິ່ນບໍ່ໄດ້ຂຽນບອກວ່າຊັ້ນນີ້. ຍັງບໍ່ເຫັນເດ້ ແຕ່ນ້ອງເພິ່ນຊິຮູ້ດອກ ເພາະວ່າທາງ ດຽວຊິໂທຖາມພໍ່ເພິ່ນ. ທາງພໍ່ເພິ່ນໄດ້ລົມກັບນ້ອງເພິ່ນຢູ່. ກອຍໄດ້ບໍ່ຕູນເອີຍ? ກອຍບໍ່? ເອີ ທາງແມ່ລາວວ່າງຢູ່ບໍ່ເນາະ? ວ່າງຢູ່ ເອີ້ນລາວລົງມາໂລດ. ມາ ຢ້ານວ່າລາວເຮັດກິນນະນະ. ໜຶ້ງເຂົ້າ. ໜຶ້ງເຂົ້າບໍ່? ໂດຍ. ຂໍເວລາແດ່ຈັກໜ້ອຍໄດ້ບໍ່? ເອີ້ນແມ່ເຈົ້າລົງມານຳດູ. ເບ້ ແຊງຈະໄດ້ແມ່. ນັ້ນເປັນເສື້ອຜ້າເນາະ ຝາກມາໃຫ້. ໂອເຄແລ້ວ ມາຮອດຈອດເຖິງແລ້ວພີ່ນ້ອງເອີຍ. ເພື່ອຊິມາຮອດໄດ້ກໍປາດໂທ້ ຈົນອັນນັ້ນຫົວເອີຍ ຈົນລືມ. ເອີ ທາງພໍ່ລາວສົ່ງມາໃຫ້ນັ້ນ ພໍດີອັນນັ້ນ ໄປຖາມແລ້ວບັດນີ້ແຫຼະ ມັນຍັງບໍ່ເຫັນຫັ້ນນະ ກໍເລີຍ ອ້າຍກໍໄດ້ຖ້າໃຫ້ເຄື່ອງມາຮອດ ພໍດີມັນຮອດແລ້ວກໍໄດ້ ເອົາຂຶ້ນມາໃຫ້ນີ້ແຫຼະ. ພໍດີຊິຖາມເບິ່ງກ່ອນພີ່ນ້ອງເອີຍ ຖາມທາງແມ່ລາວ ກ່ອນ. ນອນແຊງຢູ່ໄດລະມັ້ງ. ໄດ້ບໍ່? ຄັນບໍ່ໄດ້ກໍ ຊ່ວຍເຂົາ. ໂອ້ ໂອເຄ ໂອເຄ ດຽວໃຫ້ລາວຊ່ວຍເຂົາກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ. ໂອເຄ ອ່ະ ພີ່ນ້ອງເອີຍເນາະ ຫຍັບເຂົ້າມາ. ນັ່ງຄຽງກັນ ແມ່ກັບລູກ ໄກໂພດຈັກ ບໍ່ໄດ້ ໄດ້ບໍ່? ຫຍັບມາອີກແມ່. ຫຍັບມາພີ້ ມັນບໍ່ເຫັນໄດ໋ເນາະ. ສະບາຍດີເດີແມ່ເດີ ສະບາຍດີພີ່ນ້ອງເດີ. ເຮັດຫຍັງ ໜຶ້ງເຂົ້າຊັ້ນບໍ່? ແກງປາໄປສອດນັ້ນ. ແກງໄດ້ຢູ່ບໍ່? ໂດຍ. ໄປຄູ່ມື້ບໍ່? ມາແຕ່ສວນຫັ້ນກໍໄປສອດຫັ້ນແຫຼະ ແດດໆ. ເປັນຈັ່ງໃດ ຢູ່ດີມີແຮງຢູ່ລະວະ? ໂດຍ ຢູ່ດີມີແຮງ. ເອົາ ພໍດີທາງບໍ່ຕູນວ່າຊິຖາມທາງແມ່ລາວເນາະ ອັນທີ່ວ່າ ອັນທີ່ເຮົາໄດ້ເອົາຮັກຫວານຮັກຢາມາໃຫ້ຮອບກ່ອນນະ ທີ່ວ່າມາຮັກສາເຈົ້າຕອນນັ້ນ. ໂດຍ ກໍດີ. ເປັນຈັ່ງໃດແດ່ ຫຼັງຈາກທີ່ໄດ້ໃຊ້? ເຊົາແລ້ວ. ເຊົາແລ້ວ. ເຊົາບໍ່? ບໍ່ໄດ້ຄັນບໍ່ໄດ້ຫຍັງບໍ່? ບໍ່. ແລ້ວເວົ້າຂໍໂທດນຳອັນພາຍໃນເດ້ ທີ່ແມ່ເປັນຮອບກ່ອນນັ້ນ ຖືວ່າໄດ້ຜົນແມ່ນບໍ່? ແມ່ນ. ຢ່າຕົວະເຮົາເດ້. ບໍ່ ບໍ່ໄດ້ຕົວະ ອັນນີ້ມັນກໍບໍ່ໄດ້ອອກ. ໄດ້ຜົນໄດ້ພີ່ນ້ອງ ອັນນີ້ເວົ້າຕາມຊື່ຊະ ກໍບໍ່ໄດ້ວ່າມັນຊິອັນນັ້ນເດີພີ່ນ້ອງເດີ. ບໍ່ຕູນກໍເອົາເປັນກາງໆ ເອົາແຕ່ຜູ້ມັນຊິຖືກ ຖືກກັບຜູ້ມັນຊິດີວ່າຊັ້ນຊະ ຮາກໄມ້ນີ້ກໍໄດ້. ຈັກໜ້ອຍເຫັນຜູ້ນີ້ເຊົາ ພັດລາງເທື່ອພັດຜູ້ອື່ນເປັນ ພັດຂ້ອຍກິນຄືບໍ່ເຊົາ ນັ້ນກໍອີກແລ້ວພີ່ນ້ອງເອີຍ. ຕົວະເອົາອີກແລ້ວຕິ. ອັນນີ້ກໍຄ້າຍໆຄືກັນກັບຢາເນາະ. ຢາກໍຄືກັນແຫຼະພີ່ນ້ອງ ບາງຄົນກິນຄື ບາງຄົນກິນແລ້ວມັນຖືກກັບພະຍາດຫັ້ນນະ ແລ້ວມັນກໍເຊົາຫັ້ນນະ. ບາງຄົນກໍວ່າມັນບໍ່ຖືກກັບພະຍາດ ແລ້ວມັນກໍບໍ່ເຊົາ ເວົ້າຈັ່ງຊີ້ໂລດໄດ໋ເນາະ. ກໍຖືວ່າເຊົາເນາະ. ໂດຍ. ດີລະ ດີລະ ເຮົາກໍດີໃຈນຳຫຼາຍໆ. ທາງພໍ່ກັບແມ່ລາວກໍຝາກໃຫ້ເຮົາຖາມ ໂດຍ ບໍ່ຕູນຂຶ້ນໄປແຫຼະ ຖາມທາງແມ່ນ້ອງຫົວເບິ່ງນຳແດ່ເດີວ່າຊັ້ນ. ຢາກຮູ້ວ່າມັນດີ ມັນເຊົາແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ. ເຮົາກໍໄດ້ຖາມເບິ່ງ ກໍຢາກໄດ້ຍິນຈາກປາກເຈົ້າຈັ່ງຊີ້ແຫຼະ. ມັນຈັ່ງຊິຄັກແດ່ຫັ້ນນະ. ຖືວ່າໂອເຄເນາະ ຮ່າງກາຍ ດີລະ ດີລະ. ອັນນີ້ກໍບໍ່ຮູ້ວ່າມີຫຍັງແດ່ ດຽວໃຫ້ນ້ອງຫົວເພິ່ນໂທລົມກັບພໍ່ເພິ່ນກໍໄດ້ພີ່ນ້ອງເອີຍ. ໃນສ່ວນໃດທີ່ມັນຈະອອກໜໍ່ຕໍ່ແນວ ຢ່າງເຊັ່ນຄືຫວ່ານຫຍັງມັນອັນນີ້ກໍເຮົາກໍປູກໄວ້ເດີ. ໂດຍ. ຄືທາງອ້າຍບອກເຈົ້າຮອບກ່ອນນີ້ແຫຼະ. ໂດຍ. ປູກໄວ້ ເພິ່ນຝາກມາແຫຼະ ເພາະວ່າແນວບາງສິ່ງບາງຢ່າງຢູ່ໃນທາງບ້ານເຮົາມັນອາດຈະບໍ່ມີຫັ້ນນະພີ່ນ້ອງ. ເພາະສະນັ້ນເຮົາປູກໄວ້ແຫຼະ ເອົາໄວ້ເພື່ອຮັກສາຜູ້ອື່ນໄປຕໍ່ ແລ້ວກໍໄດ້ບຸນນຳກັນຫັ້ນນະ. ໂດຍ. ເຮົາເຊົາແລ້ວ ເພື່ອມີຜູ້ເປັນ ແລ້ວກໍເຮົາກໍ ເພິ່ນມາຂໍ ເຮົາກໍແບ່ງໃຫ້ເພິ່ນນຳ. ໂດຍ. ຈະໄດ້ຮັກສາຕໍ່ໆກັນໄປຫັ້ນນະ ກໍດີແລ້ວເນາະ. ເຮົາກໍແບບມີແຕ່ວ່າເຄື່ອງຂອງທີ່ທາງອ້າຍເອົາມາໃຫ້ມື້ນີ້ເດີ ກໍມາຮອດຈອດເຖິງແລ້ວ ກໍແມ່ນທັງພໍ່ກັບແມ່ເພິ່ນ ທັງເຈົ້າສູ້ດີລະ. ມີແຕ່ວ່າຢາກໃຫ້ເຈົ້າຂອບບຸນຂອບຄຸນທັງພໍ່ກັບແມ່ເພິ່ນແດ່ເດີ. ໂດຍ. ໃຫ້ພອນເພິ່ນແດ່ຫຼ້າເອີຍ. ລູກຂໍຂອບໃຈລະ ທັງພໍ່ແລະແມ່ທີ່ຝາກອັນຢາ ແລະກໍເສື້ອຜ້າໃຫ້ລູກມາຕະຫຼອດ. ຂໍໃຫ້ພໍ່ກັບແມ່ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ວ່າພໍ່ກັບແມ່ຈະໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພເດີ. ສາທຸ. ສາທຸ. ຂອບໃຈອ້າຍນຳ. ໂດຍ ໂດຍ ທີ່ ເສຍສະຫຼະເວລາມາຫານ້ອງ ໂດຍ ສົ່ງຢາໃຫ້ນ້ອງ. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ວ່າອ້າຍຈະໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພ. ສາທຸ. ສາທຸ. ຄືກັນແຫຼະ ທາງບໍ່ຕູນກໍໄດ້ເນາະ ກໍບໍ່ເປັນຫຍັງ ກໍຖືວ່າໄດ້ນຳຂອງທາງພໍ່ເພິ່ນຝາກມາໃຫ້ ແລ້ວກໍມາຮອດຈອດເຖິງທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີພໍ່ເດີເນາະ. ກະຂໍໂທດຂໍອະໄພນຳຫຼາຍໆ ອາດຈະລ່າຊ້າແດ່ໜ້ອຍໜຶ່ງເນາະ. ເອົາ ບໍ່ມີຫຍັງຕອບບຸນແທນຄຸນແຫຼະ ທາງບ່າວຕູນກໍໄດ້ມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາທາງພໍ່ກັບແມ່ເນາະ. ກໍຂໍໃຫ້ທັງພໍ່ກັບແມ່ຈົ່ງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີພໍ່ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ ຂອບບຸນຂອບຄຸນຫຼາຍໆເນາະ. ເອົາ ມີແຕ່ວ່າຈັດແຈງເບິ່ງເນາະນ້ອງເດີ. ໂດຍ. ໃນສ່ວນໃດແລ້ວກະເພິ່ນຮັກສາແບບໃດ ກະໂທຖາມພໍ່ເພິ່ນແຫຼະ ນ້ອງເພິ່ນຊິຮູ້ຢູ່ດອກພີ່ນ້ອງເນາະ. ໂດຍ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທາງ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ ບ່າວຕູນ ນ້ອງຫົວ ທັງແມ່ນ້ອງເພິ່ນລຳລາແລ້ວ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີ. ສະບາຍດີເດີ. ໄປ.